ເຂດເລືອກຕັ້ງທີ 3 ແຂວງຫຼວງນ້ຳທາ ມີຈຳນວນຜູ້ສະໝັກ 10 ທ່ານ, ເລືອກເອົາເຈັດທ່ານ. ໜຶ່ງ ທ່ານນາງ ອຳໄພວອນ ລ້ອມບຸນແພງ, ກຳມະການສູນກາງພັກ, ກຳມະການຄະນະປະຈຳພັກສະພາແຫ່ງຊາດ, ຫົວໜ້າຫ້ອງວ່າການສະພາແຫ່ງຊາດ, ສະມາຊິກສະພາແຫ່ງຊາດຊຸດທີ 9. ສອງ ທ່ານພົນໂທ ຄຳກິ່ງ ຜຸຍຫຼ້າມະນີວົງ, ກຳມະການສູນກາງພັກ, ເລຂາຄະນະພັກແຂວງຫຼວງນ້ຳທາ. ສາມ ທ່ານ ກົງເພັດ ແກ້ວບົວພາ, ກຳມະການພັກແຂວງ, ຮອງປະທານສະພາປະຊາຊົນແຂວງ, ສະມາຊິກສະພາແຫ່ງຊາດຊຸດທີ 9. ສີ່ ທ່ານນາງ ເກສອນ ແສງຍະວົງ, ກຳມະການພັກແຂວງ, ປະທານສະຫະພັນແມ່ຍິງແຂວງ, ສະມາຊິກສະພາແຫ່ງຊາດຊຸດທີ 9. ຫ້າ ທ່ານ ຈັນທະສຸລິນ ໝັ້ນປະດິດ, ຮອງຫົວໜ້າຫ້ອງວ່າການສະພາປະຊາຊົນແຂວງ, ສະມາຊິກສະພາແຫ່ງຊາດຊຸດທີ 9. ຫົກ ທ່ານ ຄຳພອນ ເຕີນຈະເລີນ, ປະທານຄະນະກຳມະການເສດຖະກິດ, ແຜນການ ແລະ ການເງິນ ສະພາປະຊາຊົນແຂວງ, ສະມາຊິກສະພາແຂວງຊຸດທີ 4. ເຈັດ ທ່ານນາງ ປະນິດາ ເຮືອງແພງອ່ອນ, ຮອງປະທານຄະນະກຳມະການຍຸຕິທຳ, ປ້ອງກັນຊາດ, ປ້ອງກັນຄວາມສະຫງົບ ສະພາປະຊາຊົນແຂວງ, ສະມາຊິກສະພາແຂວງຊຸດທີ 4. ແປດ ທ່ານ ສົມບູນ ໂຄດໄຊ, ກຳມະການໜ່ວຍພັກຮາກຖານ, ຫົວໜ້າກົມກຳມາທິການເສດຖະກິດ, ເຕັກໂນໂລຊີ ແລະ ສິ່ງແວດລ້ອມ ສະພາແຫ່ງຊາດ. ເກົ້າ ທ່ານ ພັນເອກ ພອນແກ້ວ ພົງແສນຫຼວງ, ຮອງກອງບັນຊາການປ້ອງກັນຄວາມສະຫງົບແຂວງ. 10 ທ່ານ ນັນທະວົງ ນັນທະລາດ, ຮອງຫົວໜ້າພະແນກການເງິນແຂວງ.